ສະບາຍດີເຈົ້າ, ມາທ່ຽວຕອນໃຕ້ຂອງອັງກິດເນາະ, ມາເບິ່ງກຣີນເຮົາສ໌ທີ່ໃຫຍ່ທີ່ສຸດທີ່ຕອນໃຕ້ຂອງອັງກິດເນາະ. ເຂົາປູກທຸກຢ່າງເລີຍຂອງບ້ານເຮົານະ, ດອກໄມ້, ເຄື່ອງໃຊ້ຂອງສອຍ ມີຄົບເບິດ. ແຖວເອເຊຍນີ້ຄືມາລວມຢູ່ທີ່ກຣີນເຮົາສ໌ນີ້ໃຫຍ່ຄັກອີ່ຫຼີເນາະ. ແລ້ວເຂົາມຸງຫຼັງຄາຂ້າງໃນອະ ບໍ່ຕ້ອງກົວດອກວ່າຈະໜາວຮ້ອນເນາະ. ບັກຫຸ່ງກໍມີເນາະ, ຕົ້ນບັກຫຸ່ງກໍຂຶ້ນສຸກກຳລັງດີເລີຍ. ຕົ້ນບັກກອກບັກກວຍມີຫຼາຍພັນຫຼາຍຊະນິດເນາະ. ໄປເລື້ອຍໆ ຂ້ອຍຫາຢາກປິດເອົາມາຕຳຂະໜາດເລີຍ, ແຕ່ວ່າຂ້ອຍບໍ່ກ້າປິດເນາະ. ມີຕົ້ນບັກກອກບັກພ້າວ ມີທຸກຢ່າງເລີຍ, ຜັກທຸກຊະນິດທີ່ບ້ານເຮົາມີອະ ເຂົາມາປູກທີ່ກຣີນເຮົາສ໌ຂອງປະເທດອັງກິດນີ້ແຫຼະເນາະ. ແລ້ວມີບັກກວຍ, ບັກກວຍກໍເປັນດົກພ້ອມເນາະ, ເພາະຢູ່ໃນນີ້ມັນອຸ່ນດີເນາະ. ເຂົາກໍເປີດນ້ຳໃສ່ ແລ້ວເຂົາກໍມຸງຫຼັງຄາໃຫ້ພ້ອມ. ຂ້ອຍບອກວ່າຂ້ອຍຊິລັກເອົາບັກຫຸ່ງນີ້ເມືອຕຳດີບໍ່ເນາະ. ມີນ້ຳຕົກພ້ອມ, ຂ້ອຍເຮັດນ້ຳຕົກໃສ່ບັກຫຸ່ງຫຼາຍຄັກອີ່ຫຼີ, ມີຫຼາຍສາຍພັນພ້ອມບັກຫຸ່ງເນາະ. ໝາກກະຖິນກໍມີ, ໂອ້ຍ ຂອງໂປດຂ້ອຍ. ຂ້ອຍບອກວ່າຂ້ອຍເກັບໄດ້ບໍ່? ແຕ່ເຂົາກໍຢ້ານເຂົາວ່າໃຫ້ເນາະ, ກໍເລີຍບໍ່ກ້າເກັບ. ຂ້ອຍຢາກເອົາໃບໝາກກະຖິນນີ້ມາກິນຕຳບັກຫຸ່ງເດ້ວ່າ. ແລ້ວເຂົາກໍເປີດນ້ຳຂຶ້ນນຳສະພານ ເພາະມັນຮ້ອນນະ. ເພາະວ່າເອົາງ່າຍ ຂ້າງນອກເຖິງຈະໜາວສ່ຳໃດ ຂ້າງໃນກໍຮ້ອນ, ເພາະວ່າມັນເປັນກຣີນເຮົາສ໌ທີ່ໃຫຍ່ທີ່ສຸດເນາະ ທີ່ຕອນໃຕ້ຂອງອັງກິດເນາະ. ແລ້ວກໍເຂົາເຮັດນ້ຳຕົກຜ່ານລົງມາໃຫ້ ຜັກອີ່ຫຍັງເປັນບັກບວບບັກອີ່ຫຍັງມີເບິດເລີຍ ຄົບ.